ມີແຮງ. ໂດຍ ໂດຍ. ອໍ ຢູ່ພີ້ກໍປູກກາເຟເນາະ. ແມ່ນໆໆ ທາງນີ້ກໍປູກກາເຟກັນ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ສະບາຍດີອາກູ. ໂອ້ ສະບາຍດີ. ມາຈັກຄົນ? ຄິດວ່າບໍ່ຮູ້ນະ. ມາແລ້ວ ສາຍຊິງມາແລ້ວ. ໄກເດີ. ບໍ່ແມ່ນຕິ ແມ່ນບໍ່ແມ່ນຢູ່. ໄປ. ໂອ້ ຈອດຄ້ອຍຫັ້ນເລີຍບໍ່? ບໍ່. ອັນນີ້ທາງລັດອ້າຍ. ບໍ່? ແມ່ນ. ທາງໃດທາງສະບາຍ? ຮະ? ທາງສະບາຍທາງໃດ? ນັ້ນນະ ໄປທາງນັ້ນນະ ທາງນັ້ນແຫຼະ. ແມ່ນມີ ນຳເລີຍຊັ້ນ. ອັນນີ້ໃຫ້ນ້ອງນຳພາໄປ ເທົ່ານັ້ນແຫຼະ. ລົງບໍ່ໄດ້ບໍ່? ຮະ? ທາງນີ້ລົງບໍ່ໄດ້. ບໍ່ໄດ້ ບໍ່ໄດ້ດອກ ເບິ່ງນ້ອງກໍເບິ່ງກວ່າ. ມັນງ່ຽງໂພດ. ໄດ້ ໄດ້. ສະບາຍດີ ສະບາຍດີນ້ອງ ສະບາຍດີ. ດຽວນ້ອງຊິນຳໜ້າກ່ອນ. ໂອເຄ ໂອເຄ ໄປ ໄປ. ແລ້ວວ່າບໍ່ເຈັບຈັ່ງ ຢ້ານມັນຄ່ຳ. ຊິຊົມບັນຍາກາດບໍ່ຮູ້ຈັກບໍ່? ບໍ່ໄດ້ແລ້ວ. ໄດ້ ເອົາບໍ່? ໄດ້ບໍ່? ໄດ້ ໄດ້. ໂອເຄເດີ ຊົມບັນຍາກາດ. ໄດ້. ຢ່າເລີຍ. ໄປ ໄປ ມັນງ່ຽງໂພດນະ ຖ້າຊ່ຳນີ້ເລີຍໄຄຢູ່. ວັນນີ້ໝູເຫັນ ໂອ້ ໄປເລີຍ. ຮະ ໃສນ້ອງ? ໂດຍ ສະບາຍດີ. ວ່າຊິລົງຈອດຊ່ວຍບ່ອນນີ້ກ່ອນບໍ່? ຮະ? ບ່ອນນີ້ກໍມີຢູ່ ແບບພວກເພິ່ນຖ້າຢູ່ພຸ້ນນະ ຖ້າເຄື່ອງເສື້ອຜ້າຫຼາຍຢູ່ບໍ່? ຫຼາຍຢູ່ ສອງບ່ອນບໍ່? ເອົາສອງບ່ອນບໍ່? ໂດຍ ໂດຍ ໂດຍ. ຫຼືວ່າຊິໄປພຸ້ນກ່ອນບໍ່ ກໍໄດ້ ໄປບ່ອນທີ່ນ້ອງຖ່າຍຮູບສົ່ງມື້ນັ້ນເດ້ ໄປບ່ອນນັ້ນ. ກໍໄດ້ ບ້ານໄດ້ຄືກັນ. ແລ້ວກໍບ້ານນ້ອງຢູ່ໃສຫະ? ຢູ່ອັນນີ້ແຫຼະບ້ານນ້ອງ. ອັນນີ້ບໍ່? ໂດຍ ໂດຍ ແມ່ນ. ອັນນີ້ບ້ານໄມຖາວອນ. ບ້ານໄມຖາວອນ. ແມ່ນ ແລ້ວກໍເຮົາຊິໄປອີກຫັ້ນ ບ້ານດັກສາວເກົ່າເດ້. ເອົາໄປພຸ້ນກ່ອນກໍໄດ້ ແລ້ວກໍ ແລ້ວເຮົາກໍຈັ່ງກັບມາ. ສະບາຍດີເດີ. ສະບາຍດີ ມາ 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 ຢູ່ດີມີແຮງ. ອໍ ຢູ່ພີ້ກໍປູກກາເຟເນາະ. ແມ່ນໆໆ ທາງນີ້ກໍປູກກາເຟກັນ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ສະບາຍດີອາກູ. ໂອ້ ສະບາຍດີ. ມາຈັກຄົນ? ຄິດວ່າບໍ່ຮູ້ນະ. ກຳລັງຊິ ຖາມມາຕະຫຼອດ ໃຜຊິບໍ່ຮູ້ ເນາະ. ຄົນດັງເນາະ. ໂດຍ ດັງແທ້. ນ້ອງຮັບໂທລະສັບກ່ອນ. ໂອເຄ ໂອເຄ ເດີ ຮັບເຄື່ອງເດີໄອ້ນ້ອງ. ຢ່າໄດ້. ຂໍໂຕແຈກເຄື່ອງແຈກຂອງກ່ອນ ດຽວມາຕໍ່ກັນຊ່ວງໜ້າເນາະພີ່ນ້ອງເນາະ. ທາງບ່າວຕຽງ ບ່າວໂກ ບ່າວຕູນ ບ່າວເຈັບ ບ່າວລິດ ເພິ່ນ ບ່າວລິດກໍຕ້ອນຮັບເປັນເຈົ້າຖິ່ນວ່າຊັ້ນຊະ ຜູ້ທີ່ມາ ພາມາ ແລະກໍຜູ້ທີ່ແຈ້ງ ທັງພໍ່ບອກພໍ່ບ້ານ ທັງນາຍບ້ານ. ກິນຍາໄວເນາະ. ເຈັບປູພຸ້ນແຫຼະ. ຈັບເລີຍ ໂຕມີແຕ່ດົນ. ໄປຕິດຕາມຊົມຄລິບໜ້າພີ່ນ້ອງເອີຍ. ເຮົາມາຮອດບ້ານດັກຊາວ ເມືອງສານໄຊ ແຂວງອັດຕະປື ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ບ່າວລິດມາພີ້. ດຽວທາງບ່າວລິດເພິ່ນກະເປັນຄົນພາມາພີ່ນ້ອງເອີຍເນາະ. ກະມີແຕ່ວ່າຕິດຕາມຊົມຄລິບຕອນຕໍ່ໄປ ເຮົາຊິຢາຍເຄື່ອງຢາຍຂອງ ແບ່ງປັນກັນເທົ່າທີ່ຈະແບ່ງໄດ້ ມັນເບິດເຄື່ອງນີ້ແຫຼະພີ່ນ້ອງເອີຍເນາະ. ໄດ້ສ່ຳໃດກໍເອົາ. ມັນຊິມີສອງບ່ອນເນາະ. ໂດຍ ບ້ານນີ້ແລ້ວກໍກັບບ້ານໃນພຸ້ນພີ່ນ້ອງເອີຍ. ເອົາໄປຕິດຕາມຊົມຄລິບຊ່ວງໜ້າເນາະ. ດຽວບ່າວຕຽງຊິຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າແຈກຂອງມັນກໍດົນເຕີບ ຢ້ານຄລິບມັນຍາວໂພດ ແລະມັນຊິ ລົງຍາກ ລົງຍາກ. ແຖວນີ້ບໍ່ມີສັນຍານພີ່ນ້ອງເອີຍ. ມີແຕ່ດຽວໄປຕິດຕາມຮັບຊົມຊ່ວງໜ້າເດີພີ່ນ້ອງເດີ. ຊ່ວງນີ້ກະອາກາດໜາວໆຢູ່ພີ້ພີ່ນ້ອງເອີຍ. ເຢັນແລະຄ້າງແຂງໄດ໋ນີ້ເນາະ. ເຢັນຕະຫຼອດບໍ່ຊີ້ບໍ່? ແມ່ນແຫຼະອ້າຍ ຊ່ວງເດືອນນີ້. ບໍ່ແມ່ນຍ້ອນພັດລົມໃຫຍ່ຫັ້ນບໍ່? ປົກກະຕິແລ້ວຢູ່ນີ້ ເພາະວ່າປູກກາເຟກໍເກີດເດ້. ໂອ ເຄ ໂອເຄ ໄປຕິດຕາມຊົມຄລິບຊ່ວງໜ້າເດີພີ່ນ້ອງເດີເນາະ ຢູ່ດີມີແຮງ ສະບາຍດີພີ່ນ້ອງ.